ມີຫຼາຍຄົນຄອມເມັນມາທຸກຄົນ ຢາກເຫັນເຮືອນໃໝ່ກໍຍັງຊິດົນຢູ່ດອກ ຢູ່ເຮືອນຫຼັງນີ້ໄປກ່ອນນັ້ນແຫຼະ. ນີ້ແຫຼະ ກະໄດ້ຫຼາຍປີແລ້ວ ຫຼັງນີ້ກໍໄດ້ 5-6 ປີແລ້ວ ແຕ່ວ່າ 5-6 ປີຂ້ອຍບໍ່ໄດ້ຢູ່ຕາມປົກກະຕິທຸກຄົນ ເພາະວ່າຊ່ວງໜຶ່ງຂ້ອຍໄປເຮັດງານເດ້ເນາະ ເຮັດງານແລ້ວຂ້ອຍຫາກໍມາຢູ່ອີ່ຫຼີກໍ 2 ປີປາຍໜ້ອຍໆ ມາຢູ່ກັບລູກກັບເມຍທຸກຄົນ. ຕອນນີ້ກໍໄດ້ຊ່ຳນີ້ແຫຼະ ຊ່ຳນີ້ກໍຖືວ່າປີນີ້ກໍເອົາຄາໃໝ່ມາໃສ່ແລ້ວ ມັນກໍຊິບໍ່ຮົ່ວແລ້ວ ເພາະວ່າປີໜຶ່ງໄດ້ປ່ຽນຄາເທື່ອໜຶ່ງຫັ້ນນະ ເອົາຄາໃໝ່ມາໃສ່ຕະຫຼອດຄົນ. ກະໂອເຄ ກະຢູ່ແບບນີ້ກະຝົນບໍ່ຮົ່ວໃສ່ຫົວແລ້ວເນາະ ກະຢູ່ໄດ້. ຖາມວ່າຢາກໄດ້ເຮືອນໃໝ່ກໍຄືເຫັນນັ້ນແຫຼະ ກຳລັງເທຄານ ອີກຈັກປີບໍ່ຮູ້ໄດ້ຢູ່ ແຕ່ເຖິງວ່າຢູ່ຫຼັງໃໝ່ກໍໄດ້ປຸກຢູ່ນີ້ ເຖິງວ່າຊິຢູ່ຫຼັງໃໝ່ກໍຢ່າ ກໍຍັງຫຼັງນີ້ກໍຍັງຊິເກັບຮັກສາໄວ້ ໄວ້ເຮັດຄອນເທັນເຮັດຫຍັງຫັ້ນແຫຼະ ໃຫ້ທຸກຄົນໄດ້ເບິ່ງ ແລ້ວກະຖ່າຍເຮືອນເພິ່ນແດ່ ເຮັດຄອນເທັນຫັ້ນ ຫຼັກໆກະເຮືອນໂຕເອງຫັ້ນແຫຼະ ໄວ້ຖ່າຍນະທຸກຄົນ. ກະຝາກ FC ທຸກຄົນຫັ້ນແຫຼະ ເປັນກຳລັງແຮງໃຈໃຫ້ແດ່ ຍັງສູ້ຢູ່ຄືເກົ່າ ບໍ່ເຄີຍຖອຍ ສູ້ເຕັມທີ່ທຸກຄົນເອີຍ ຝາກເປັນກຳລັງໃຈໄດ້ເດີ. ເຮືອນເກົ່າແຕ່ໃຈກໍຍັງອະນຸລັກໄວ້ຢູ່ ຍັງອະນຸລັກໄວ້ກ່ອນທຸກຄົນເອີຍເນາະ. ເຮັດຫຼັງໃໝ່ ຄັນສົມມຸດວ່າແລ້ວຫຼັງໃໝ່ ກໍຫຼັງເກົ່າກໍຍັງອະນຸລັກໄວ້ຢູ່ ຄັນຕາບໃດມັນບໍ່ຫັກຫັ້ນນະ ຊິໄວ້ຢູ່ນັ້ນແຫຼະ. ກະຢູ່ເຮືອນໃໝ່ກໍຢູ່ໄປ ແຕ່ຢູ່ເຮືອນໃໝ່ກໍຍັງດົນດອກ ອີກ 4 ປີ 5 ປີທາງໜ້າພຸ້ນແຫຼະ ເພື່ອຊິເກັບເງິນໄດ້ທຸກຄົນເອີຍເນາະ ເພື່ອຊິເກັບເງິນໄດ້ແລ້ວນະ. ຝາກທຸກຄົນກົດໄລ້ກົດແຊແດ່ ເປັນກຳລັງໃຈໃຫ້ແດ່ເນາະ ເພື່ອໄດ້ມີກຳລັງແຮງໃຈສູ້ຕໍ່ໃນຮອບຕໍ່ໆໄປຫຼາຍໆເທື່ອທຸກຄົນເອີຍເດີ. ຂອບໃຈຢ່າງສູງ ຂອບໃຈທີ່ວ່າຕິດຕາມກັນຈົນວ່າ 480,000 ແລ້ວ ຕອນນີ້ ແລະ ຊ່ອງສຳຮອງກໍ 70,000 ໂຕໜຶ່ງກໍ 69,000 ໂຕໜຶ່ງ 74,000 ໂຕໜຶ່ງ 69,000 ຊ່ອງສຳຮອງຫັ້ນນະ ແລະ ໂຕໜຶ່ງກໍ 40,000 ຕອນນີ້ ຊ່ອງ 40,000 ກຳລັງຊິມີຄົນມາເອົາທຸກຄົນເອີຍ ເພິ່ນຂໍເດີ ໄວ້ຕິດຕາມເພິ່ນໄດ້ເດີ ເພິ່ນມັກ ເພິ່ນກະ ເພາະວ່າມັນສ້າງລາຍໄດ້ໄດ້ແລ້ວ ເພິ່ນກະມາຂໍສານຕໍ່ ມາໃຫ້ນ້ຳຈິດນ້ຳໃຈ ແລ້ວກະເພິ່ນຂໍເອົາໄປສານຕໍ່ຫັ້ນນະ ເພິ່ນກະຢາກເຮັດຄອນເທັນ ແລະ ໃນເມື່ອຂ້ອຍກະບໍ່ລົງຄລິບບໍ່ທັນ ປ້ອນບໍ່ທັນ ຂ້ອຍກະເລີຍສົ່ງໃຫ້ເພິ່ນເປັນຄົນສູ້ລຸຍຕໍ່. ດຽວອີກສອງສາມມື້ກໍຊິໄດ້ເປີດໂຕເຈົ້າຂອງຄົນໃໝ່ເນາະ ລາວກໍຊິມາເຮັດຄອນເທັນນຳ ມາເປີດໂຕໃຫ້ຮູ້ວ່າ ເອີ ຜູ້ນີ້ເດີ ກໍຝາກຕິດຕາມລາວຕໍ່ໄດ້ເດີທຸກຄົນເດີເນາະ. ຝາກເຂົ້າໄປຕິດຕາມໄວ້ ຕິດຕາມລາວແດ່ ສາວຫຼວງພະບາງເດີເນາະ ເຂົ້າໄປຕິດຕາມເພິ່ນແດ່ ເພິ່ນກໍເຮັດຄອນເທັນລວມກັບທີມງານເພິ່ນນັ້ນແຫຼະເນາະ. ໂອເຄ ຂອບໃຈຫຼາຍໆ.